ຍດີເພື່ອນໆທຸກຄົນເນາະ, ສຳລັບວິດີໂອນີ້ກໍມາສະຫຼຸບທ້າຍເດືອນຂອງພອດເທຣດກິນເຂົ້າຂອງເຮົາເນາະ, ເຊິ່ງເປັນພອດທີ່ໂດມເຮັດເພື່ອຈະສ້າງຄອນເທັນໃຫ້ທຸກຄົນໄດ້ເບິ່ງສະໄຕການເທຣດຂອງໂດມເນາະ. ເຊິ່ງເດືອນນີ້ການເທຣດຈະເປັນຈັ່ງໃດ ດຽວເຮົາເຂົ້າໄປຕິດຕາມນຳກັນເລີຍ. ໂອເຄ ກ່ອນອື່ນໝົດເນາະ ເຮົາເຂົ້າໄປທີ່ແອັບເທຣດທີ່ເຮົາໃຊ້ເທຣດຢູ່ຕະຫຼອດເນາະ ກໍຄື OKX ນັ້ນເອງເນາະ. ເຮົາເຂົ້າໄປປຶບ ຕອນນີ້ເຮົາຢູ່ໜ້າຂອງກຣາຟບິດຄອຍເນາະ, ເຮົາກະຈະເຫັນໄດ້ວ່າບິດຄອຍມີການຫຍໍ້ຕົວລົງໜ້ອຍໜຶ່ງເນາະ, ເຊິ່ງຕອນນີ້ຢູ່ທີ່ປະມານ 103,500 ເນາະ, ຢູ່ແຖວໆປະມານນີ້ເນາະ. ດຽວເຮົາຊິມາເບິ່ງປະຫວັດການເທຣດນຳກັນ. ເຮົາເຂົ້າໄປປະຫວັດຢູ່ບ່ອນນີ້ເລີຍເນາະ. ຫຼັງຈາກນັ້ນເຮົາຈະເຫັນເນາະ ກໍຄືເດືອນນີ້ເປັນເດືອນໜຶ່ງທີ່ໂດມຕ້ອງບອກວ່າໂດມແທບຊິບໍ່ໄດ້ເທຣດເລີຍ ເພາະວ່າເຮົາຕິດດອຍອໍເດີຂອງບິດຄອຍ. ເຊິ່ງເຮົາຕິດດອຍຈັ່ງໃດ ກໍຄືຕັ້ງແຕ່ເດືອນ 5 ວັນທີ 7 ທີ່ເຮົາເຂົ້າອໍເດີເນາະ, ເດືອນ 5 ເດືອນນີ້ເນາະ, ແລ້ວເຮົາໄດ້ປິດອໍເດີແມ່ນວັນທີ 31 ຂອງເດືອນ 5. ເຮົາເຂົ້າຕັ້ງແຕ່ວັນທີ 7 ແລ້ວໄດ້ມາປິດວັນທີ 31 ນັ້ນກໍເທົ່າກັບວ່າ ໝົດເດືອນນີ້ເຮົາດອຍມາ ເຮົາແທບຊິບໍ່ໄດ້ເທຣດ ບໍ່ໄດ້ເຮັດຫຍັງກັບພອດນີ້ເລີຍເນາະ. ມາເບິ່ງປະຫວັດການເທຣດນຳກັນເນາະ. ເຮົາມາເບິ່ງໃນ 7 ມື້ ເຮົາຈະເຫັນວ່າມັນຈະມີໂຕທີ່ເຮົາຕັດຂາດທຶນ 190 ຫຼຽນໂຕນີ້ເນາະ ໃນ 7 ມື້ທີ່ຜ່ານມາ ແລ້ວກະ 30 ມື້ພາຍ 1 ເດືອນນີ້ເນາະ. ເຖິງເຮົາຊິບໍ່ໄດ້ເທຣດ ບໍ່ໄດ້ຫຍັງເລີຍເນາະ ເຮົາກະຍັງມີກຳໄລເຫຼືອມາເລັກນ້ອຍ ກະປະມານລ້ານຫົກ ລ້ານເຈັດກົມໆນີ້ເນາະ ກະເປັນຄ່າຂະໜົມນີ້ ເພາະວ່າເປັນເດືອນໜຶ່ງທີ່ເຮົາແທບຊິບໍ່ໄດ້ເທກແອັກຊັນຫຍັງເລີຍ ແລ້ວກະແທບຊິບໍ່ໄດ້ເທຣດເນາະ. ແລ້ວຄັນເຮົາມາເບິ່ງຕົວລວມຂອງພອດນີ້ ທີ່ຍັງເຫຼືອກຳໄລຢູ່ກະປະມານ 81 ລ້ານເນາະ ເພາະວ່າເຮົາຕັດຂາດທຶນໄປຕອນນັ້ນກະ 90 ປາຍລ້ານ ກະຖືວ່າເປັນເສຍຂວັນເລີຍແຫຼະ. ເພາະວ່າຫຍັງ? ເພາະວ່າເຮົາບໍ່ເຮັດຕາມແຜນເນາະ, ເຮົາໄປເທຣດຫຼຽນນ້ອຍໆ ເຮົາໄປເທຣດຫຼາຍໆຫຼຽນ ມັນກະເລີຍເຮັດໃຫ້ພອດມັນເກືອບຈະໄປບໍ່ໄດ້ເນາະ. ແຕ່ຖ້າເຮົາບໍ່ຕັດຂາດທຶນຕອນນັ້ນນະ ໂດມບອກວ່າເຮົາຊິມີກຳໄລມະຫາສານ ກໍຄືອີເທີຣຽມເນາະ ເຮົາຕັດຂາດທຶນ ແລ້ວກະຈະມີຂອງທາງ ດຽວເຮົາມາເບິ່ງນຳກັນກໍໄດ້ເນາະ, ມັນຈະມີໂຕຕັດຂາດທຶນເນາະ ມັນຈະມີອີເທີຣຽມ ເຮົາເຂົ້າເອັນທຣີຢູ່ທີ່ 1,700 ມັນຂຶ້ນໄປ 2,500 ເນາະ ບ່ອນນີ້ ແລ້ວກະຈະມີຫຼຽນຂອງເອວັກ ທີ່ເຮົາຕັດຂາດທຶນໄປ 3,800 ຕອນເອັນທຣີຢູ່ 27 ເຊິ່ງຕອນນີ້ມັນຂຶ້ນໄປຮອດ 25 26 27 ອັນໃໝ່ນີ້ເຮົາຫຼຸດດອຍເນາະ ແລ້ວໃໝ່ນີ້ເຮົາໄດ້ກຳໄລຫຼາຍ ແຕ່ເຮົາກໍທົນຖືບໍ່ໄດ້ເນາະ. ອັນນີ້ກະເປັນອີກບົດຮຽນໜຶ່ງເນາະ ວ່າເຮົາຕ້ອງມີຄວາມອົດທົນໃຫ້ມັນຫຼາຍກວ່ານີ້. ສຳລັບໂດມແລ້ວເນາະ ການເທຣດກໍຄືທຸລະກິດຢ່າງໜຶ່ງທີ່ເຮົາ ເວລາເຮົາເຮັດທຸລະກິດໃດໜຶ່ງເນາະ ເຮົາຊິຫວັງວ່າກຳໄລທຸກເດືອນຊີ້ ມັນກະອາດຊິເປັນໄປບໍ່ໄດ້ເນາະ ເພາະວ່າການເຮັດທຸລະກິດ ຫຼືວ່າການເທຣດ ມັນເປັນອີ່ຫຍັງທີ່ມັນບໍ່ແນ່ນອນເນາະ. ແຕ່ວ່າສຳລັບໂດມແລ້ວ ໂດມເບິ່ງການເທຣດມັນເປັນທຸລະກິດຢ່າງໜຶ່ງທີ່ບາງເດືອນມັນອາດຈະໄດ້ກຳໄລຫຼາຍ, ບາງເດືອນມັນອາດຈະຂາດທຶນ ແລະກະບາງເດືອນມັນອາດຈະບໍ່ໄດ້ຫຍັງເລີຍ ກໍຄືເດືອນນີ້ກະແທບຊິບໍ່ໄດ້ຫຍັງເລີຍເນາະ. ແຕ່ວ່າການເຮັດທຸລະກິດ ຫຼືວ່າການເທຣດ ເຮົາຕ້ອງເບິ່ງໃນມຸມຍາວໆ ໄລຍະຍາວວ່າເຮົາຍັງມີກຳໄລບໍ່ ຫຼືວ່າທຸລະກິດຂອງເຮົາຕອນນີ້ມັນເປັນຈັ່ງໃດ. ເຊິ່ງໂດມຄິດວ່າການເທຣດມັນກໍເປັນມຸມມອງປະມານນັ້ນເນາະ ເຊິ່ງເຮົາເບິ່ງໃນເກມໄລຍະຍາວ ເຖິງເດືອນນີ້ມັນຊິບໍ່ໄດ້ກຳໄລ ຫຼືວ່າອາດຈະມີບາງເດືອນທີ່ເຮົາຕັດຂາດທຶນ ແຕ່ວ່າສະເລ່ຍໄລຍະຍາວແລ້ວ ເຮົາຍັງມີກຳໄລ ແລະກະສາມາດສ້າງກຳໄລໂຕນັ້ນໄດ້ເນາະ ກໍຖືວ່າເປັນທຸລະກິດທີ່ດີແລ້ວສຳລັບໂດມ. ໂອເຄ ຄັນຊັ້ນກະມາສະຫຼຸບຄ່າວໆເນາະ ສຳລັບເດືອນນີ້ ສິ່ງທີ່ໄດ້ກໍຄືອາດຈະເປັນເດືອນໜຶ່ງທີ່ເຮົາອາດຈະເບຣກຈາກການເທຣດບໍ່ ເພາະວ່າເດືອນແລ້ວນີ້ເຮົາຕັດຂາດທຶນໜັກເນາະ ເດືອນນີ້ເຮົາອາດຈະຕິດດອຍໝົດເດືອນ ກະສ່ຳກັບວ່າເຮົາພັກເທຣດ 1 ເດືອນໄປ ເຮົາບໍ່ໄດ້ເຮັດຫຍັງເລີຍເນາະ. ແລ້ວກະສິ່ງທີ່ໄດ້ກັບມັນກໍຄືຄວາມອົດທົນນັ້ນເປັນສິ່ງທີ່ເຮົາຕ້ອງມີ ເຮົາຕ້ອງໃຈເຢັນຫຼາຍຂຶ້ນ ເຮົາຕ້ອງອົດທົນຫຼາຍຂຶ້ນເນາະ. ແລ້ວກະເດືອນຕໍ່ໄປເນາະ ໂດມຈະກັບມາຕັ້ງໃຈເທຣດ ແລ້ວກະມາເຮັດຄອນເທັນໃຫ້ເພື່ອນໆໄດ້ເບິ່ງແບບນີ້ເນາະ. ສຳລັບເພື່ອນໆຄົນໃດທີ່ມັກຄອນເທັນປະເພດນີ້ເນາະ ຝາກກົດໄລ ແລ້ວກະກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ໂດມໄດ້ເຮັດຄອນເທັນແບບນີ້ໃຫ້ເພື່ອນໆໄດ້ເບິ່ງ ແລ້ວກະມາອັບເດດພອດຂອງເຮົາວ່າມັນຊິໄປຮອດໃສ ແລ້ວກະແຕ່ລະເດືອນເຮົາຍັງຈະສາມາດເຮັດກຳໄລໄດ້ບໍ່.